ວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ ຊື່ຫຍໍ້ ວກປນ ແມ່ນສະຖາບັນການສຶກສານຳໜ້າສຳລັບການສຶກສາທີ່ເນັ້ນຄວາມຊຳນານ ແລະ ການຝຶກອົບຮົມ ແລະ ມຸ່ງຫວັງໃນການພັດທະນາຄວາມຊຳນານສຳລັບການກະສິກຳເຂດເນີນສູງ ໂດຍການຕອບສະໜອງສິ່ງແວດລ້ອມທີ່ດີ, ການສຶກສາ ແລະ ດຶງດູດຈິດໃຈ. ໃນເບື້ອງຕົ້ນ, ວິທະຍາໄລໄດ້ສ້າງຕັ້ງຂຶ້ນຢ່າງເປັນທາງການໃນວັນທີ 20 ພະຈິກ ປີ 1989 ໂດຍມີຊື່ວ່າໂຮງຮຽນກະສິກຳພາກເໜືອ, ຊຶ່ງເປັນສະຖາບັນການສຶກສາດ້ານກະສິກຳແຫ່ງດຽວໃນເຂດພາກເໜືອຂອງ ສປປ ລາວ. ແລ້ວກໍຢູ່ໃນໄລຍະນັ້ນ ຈຳນວນຄູອາຈານ ແລະ ນັກຮຽນກໍມີໜ້ອຍ ແລ້ວກໍມີບັນຫາຫຼາຍຢ່າງທີ່ເຮົາປະສົບພົບພໍ້ເນາະ ເປັນຕົ້ນເລື່ອງອາຄານສະຖານທີ່, ຫໍພັກ, ຄູອາຈານ, ນັກຮຽນ, ອາຄານຮຽນ, ຟາມ. ເຮົາບໍ່ມີນ້ຳ, ບໍ່ມີໄຟ, ບໍ່ມີຖະໜົນທີ່ດີຄືປັດຈຸບັນນີ້. ໃນໄລຍະທີສອງ ນັບແຕ່ປີ 1999 ວິທະຍາໄລໄດ້ເຕົ້າໂຮມກັນກັບສູນຝຶກອົບຮົມດ້ານການສົ່ງເສີມກະສິກຳ ແລະ ປ່າໄມ້. ຈຳນວນຄູອາຈານກໍເພີ່ມຂຶ້ນ. ຜູ້ທີ່ຈົບການສຶກສາແມ່ນຊັ້ນກາງ ແລະ ມີສ່ວນໜຶ່ງໄດ້ຖືກບັນຈຸເຂົ້າເຮັດວຽກ. ໃນປັດຈຸບັນ ນັບແຕ່ປີ 2009 ຊຶ່ງແມ່ນຊ່ວງໄລຍະທີ່ກະຊວງກະສິກຳ ແລະ ປ່າໄມ້ ໄດ້ປະກາດໃຊ້ຍຸດທະສາດການປະຕິຮູບການສຶກສາດ້ານກະສິກຳ, ວິທະຍາໄລແມ່ນມີບົດບາດສຳຄັນນຳໜ້າໃນຂະບວນການພັດທະນາການດັ່ງກ່າວ. ສຳລັບຍຸດທະສາດການປັບປຸງຄຸນນະພາບການສຶກສາດ້ານກະສິກຳປ່າໄມ້ເນາະ ທີ່ກະຊວງກະສິກຳໄດ້ອອກນັ້ນ ເພີ່ມການເຂົ້າຮຽນ ແລະ ຄວາມຫ້າວຫັນຂອງນັກສຶກສາເນາະ ອັນທີໜຶ່ງ. ອັນທີສອງລະແມ່ນການປັບປຸງ ຫຼື ພັດທະນາຂີດຄວາມສາມາດ ຄວາມຮູ້ທາງດ້ານວິຊາການຂອງພະນັກງານຄູອາຈານຂອງວິທະຍາໄລນີ້. ແລ້ວອັນທີສາມແມ່ນການປັບປຸງ ແລະ ພັດທະນາຫຼັກສູດ. ອັນທີສີ່ລະແມ່ນພັດທະນາເຄືອຂ່າຍຄູ່ຮ່ວມງານໃຫ້ມີຫຼາກຫຼາຍລະດັບ. ແລະ ອັນທີຫ້າກໍແມ່ນການພັດທະນາພື້ນຖານໂຄງລ່າງ ເພື່ອການຮຽນການສອນທີ່ດີ ແລະ ສຸດທ້າຍກໍຄືການປັບປຸງລະບົບການບໍລິຫານຈັດການຂອງວິທະຍາໄລໃຫ້ທັນສະໄໝ ແລະ ມີຄວາມໂປ່ງໃສ ແລະ ມີສ່ວນຮ່ວມຫຼາຍຂຶ້ນ. ສະໜັບສະໜູນໂດຍການຊ່ວຍເຫຼືອຂອງປະເທດສະວິດເຊີແລນ ພາຍໃຕ້ໂຄງການຊູຣັບໂກ, ວິທະຍາໄລຮ່ວມກັບອົງການເຮວິຕັສ ໄດ້ເລີ່ມຕົ້ນ ແລະ ເອື້ອອຳນວຍການປັບປຸງການສຶກສາດ້ານກະສິກຳດັ່ງກ່າວ. ນັບແຕ່ໄດ້ເລີ່ມໂຄງການ, ວິທະຍາໄລໄດ້ຖືກຍົກຖານະເປັນຊັ້ນສູງ ແລະ ໄດ້ເຊື່ອມໂຍງການສອນພາກທິດສະດີ ແລະ ພາກປະຕິບັດເຂົ້າກັບການບໍລິຫານຈັດການ ແລະ ການພັດທະນາພື້ນຖານໂຄງລ່າງ. ໜ້າວຽກຫຼັກທີ່ຕ້ອງໄດ້ປັບປຸງປະກອບມີ. ສຳລັບລັກສະນະພິເສດຂອງຫຼັກສູດພວກເຮົາກໍຄືເປັນຫຼັກສູດທີ່ເນັ້ນຄວາມຊຳນານ ແລ້ວກະເນັ້ນໃສ່ໂດຍສະເພາະແມ່ນລະບົບກະສິກຳ ແລະ ປ່າໄມ້ເຂດເນີນສູງ ແລະກະສຳລັບຫຼັກສູດພວກເຮົາອີກອັນໜຶ່ງກໍຄືພວກເຮົາກະສ້າງນັກວິຊາການໃຫ້ມີຝີມືທີ່ສອດຄ່ອງກັບຄວາມຕ້ອງການຂອງຕະຫຼາດແຮງງານໃນເຂດເນີນສູງຂອງ ສປປ ລາວນີ້. ເຈົ້າເນາະ ການສະໝັກເຂົ້າມາຮຽນ ແລະ ການສະໜັບສະໜູນສຳລັບນັກຮຽນເພດຍິງ ແລະກະກຸ່ມບັນດາຊົນເຜົ່າ ຜູ້ດ້ອຍໂອກາດ ຜູ້ທຸກຍາກ ຫ່າງໄກສອກຫຼີກ ເຂົ້າມາຮຽນຢູ່ໃນວິທະຍາໄລກະສິກຳປ່າໄມ້ພາກເໜືອນີ້, ໂຄງການຊູລາໂກກໍໄດ້ໃຫ້ບຸລິມະສິດສູງສຳລັບນັກຮຽນ ນັກສຶກສາກຸ່ມນີ້. ຫຼັງຈາກເຂົ້າມາຮຽນຢູ່ນີ້ ເຮົາກໍໄດ້ຈັດຫາແຫຼ່ງທຶນເພື່ອສະໜັບສະໜູນການສຶກສາເຂົາເຈົ້າ. ຜ່ານມາເຮົາກໍປະຕິບັດໄດ້ 11 ທຶນແລ້ວເນາະ ຈາກພາຍນອກ. ແລ້ວກະຈາກນັ້ນເຮົາກໍໄດ້ຈັດຕັ້ງສ້າງກຸ່ມ ສ້າງລາຍຮັບຂອງແມ່ຍິງ. ການຮ່ວມມືກໍຖືວ່າມີຄວາມສຳຄັນ ເພາະເຮົາຈະເນັ້ນໃສ່ການສ້າງຄວາມເຂັ້ມແຂງທາງດ້ານການຮ່ວມມື ແລ້ວກະການຄົ້ນຄວ້າທົດລອງ ແລ້ວກະການຍົກລະດັບ. ໂຕນີ້ຈະຊ່ວຍເຮັດໃຫ້ພວກເຮົາປະສົບຜົນສຳເລັດຕາມເປົ້າໝາຍທີ່ພວກເຮົາວາງໄວ້ຫັ້ນ. ຊຶ່ງວ່າກໍມີຫຼາຍໆດ້ານໃນການຮ່ວມມື ເຊັ່ນວ່າ ໃນດ້ານການພັດທະນາເລື່ອງພື້ນຖານໂຄງລ່າງຂອງວິທະຍາໄລ, ເວົ້າເລື່ອງຫຼັກສູດ ແລ້ວເວົ້າເລື່ອງການຄົ້ນຄວ້າທົດລອງ, ພົວພັນກ່ຽວກັບເລື່ອງການຝຶກງານຂອງນັກສຶກສາ ແລະ ຕະຫຼອດຮອດຜູ້ທີ່ຈະຈ້າງງານພາຍຫຼັງນັກສຶກສາທີ່ຮຽນຈົບ. ຖືວ່າໃນການຮ່ວມມືນີ້ເຮັດໃຫ້ເປັນການເປີດປະຕູຂອງວິທະຍາໄລສູ່ກັບພາຍນອກ ເພື່ອຈະຍາດແຍ່ງເອົາ ທຶນຮອນການຊ່ວຍເຫຼືອ ບໍ່ວ່າທາງດ້ານຄວາມຮູ້ຄວາມສາມາດ ກໍຄືທາງດ້ານເລື່ອງທຶນຮອນເຂົ້າມາພັດທະນາວິທະຍາໄລ. ສຳລັບໃນອະນາຄົດ ຄືວ່າພວກເຮົາຍັງຈະໄດ້ສືບຕໍ່ເນາະ ພັດທະນາຢ່າງຮອບດ້ານເນາະ ເພື່ອເຮັດອັນໃດ ເພື່ອໃຫ້ສ້າງໃຫ້ວິທະຍາໄລກະສິກຳພາກເໜືອນີ້ ເປັນສະຖາບັນການສຶກສາທີ່ໄດ້ຮັບການຍອມຮັບຈາກສັງຄົມວ່າເປັນສູນແຫ່ງຄວາມເປັນເລີດເນາະ ທາງດ້ານກະສິກຳ ແລະ ປ່າໄມ້ເຂດເນີນສູງແບບຍືນຍົງ. ເປັນສູນກາງທີ່ດີເດັ່ນດ້ານກະສິກຳເຂດເນີນສູງ, ວິທະຍາໄລໄດ້ສ້າງນັກວິຊາການທີ່ມີຄວາມຮູ້ ແລະ ຄວາມຊຳນານ, ສາມາດເຮັດວຽກນຳພາກເອກະຊົນ, ພາກລັດຖະບານ ຫຼື ປະກອບອາຊີບດ້ານກະສິກຳດ້ວຍຕົນເອງ.